ນີ້ ມື້ນີ້ບ່າວຕຸກຕາເຮັດຫຍັງນີ້? ມື້ນີ້ ເຮັດວຽກແມ່ນບໍ່? ເຮັດວຽກສົມປູນ. ນີ້ ນີ້ເນາະ ອັນນີ້ທີມງານຊ່າງເນາະ ນີ້ຊ່າງ ຊ່າງເຮັດບົວເນາະນີ້ ຊ່າງບ່າວໂພດກັບບ່າວຕຸກຕາຮັບຈ້າງ. ມື້ນີ້ບ່າວຊຽນເຮັດວຽກສົມປູນເນາະ FC ມື້ນີ້ກັບບັນຍາກາດກະຮ້ອນແຮງພີ່ນ້ອງ. ສະຫວັດດີ FC ທຸກທ່ານ ມື້ນີ້ບ່າວຊຽນຈະມາບອກວິທີ ຄືຄລິບອີໜ້າໄງ. ກະບ່າວຊຽນເຮັດວຽກກັບອ້າຍເນາະ ກັບບ່າວຕຸກຕາ ກັບອ້າຍທີ່ເອົາເມຍຢູ່ບ້ານຫັ້ນ. ກະມີໂອກາດເຮັດວຽກນຳເພິ່ນເນາະ ຊ່ອຍເພິ່ນ ຊ່ອຍເພິ່ນເຮັດວຽກຮັບຈ້າງ. ມື້ນີ້ກະມື້ວັນໝົດປີໃໝ່ເນາະ ຫຼືວ່າ FC ຝັ່ງໃດຝັ່ງໃດ ບໍ່ວ່າຢູ່ຕ່າງປະເທດ ຫຼືວ່າພາຍໃນປະເທດເນາະ ກະຫຼັງຈາກປີໃໝ່ໂອເຄບໍ່ ວ່າ ແບບບ່າວຊຽນ ຫຼັງຈາກຫຼິ້ນປີໃໝ່ແລ້ວ ກະໝົດປີໃໝ່ກະໄປເຮັດວຽກຕໍ່ພີ່ນ້ອງ. ນີ້ພີ່ນ້ອງ ທຳມະຊາດແຮງເດີ ກະມີບ່າວຕຸກຕາ ແລ້ວກະມີອ້າຍເນາະ ອ້າຍໂພດ ກະເຮັດວຽກນຳກັນມື້ນີ້ ເຮັດວຽກແຕ່ງບົວພີ່ນ້ອງ ເບິ່ງທຳມະຊາດແຮງເດີພີ່ນ້ອງ. ອ້າຍໂພດເພິ່ນຂຶ້ນຢູ່ຫຼັງຄາ ຫຼັງຄາເຮືອນ. ນີ້ນ້ອງປ້າເນາະ ນ້ອງປ້າເອື້ອຍຜູ້ທີ່ເຈົ້າຂອງບ້ານ. ນີ້ກະມີປາຫຼາຍ ແລະ ອັນນີ້ຜັກເອື້ອຍປູກເອງພີ່ນ້ອງ ຜັກແບບທຳມະຊາດໂລດພີ່ນ້ອງ. ໃຜສົນໃຈກະສັ່ງຊື້ໄດ້ເນາະ ຜັກທຳມະຊາດ ແລະກະມີຜັກຫອມ ມີຜັກກາດ ມີຜັກຫອມບົວ ຫອມເປ ອີຫຍັງ ຜັກຫອມປົ່ນ ຫຍັງກະຫຼາກຫຼາຍໂລດນີ້. ໂອ້ ອ້າຍຢູ່ຫຼັງຄາເນາະ ຫຼັງຄາເຮືອນ ຫຼັງຄາບ້ານນີ້ແຫຼະ. ນີ້ເພິ່ນເຮັດບົວນີ້ ເຮົາມາເບິ່ງ ເຮົາມາເບິ່ງນຳກັນເລີຍ ເບິ່ງໃກ້ໆ. ນີ້ເພິ່ນເຮັດເນາະ ເພິ່ນເປັນນາຍຊ່າງເນາະ ນາຍຊ່າງທີ່ເກັ່ງເຮັດບົວ. ນີ້ ບ່າວຊຽນຖ່າຍແຈ້ງໆໂລດຜັກ. ໂອ້ ອັນນີ້ສວນໝາກຖົ່ວພີ່ນ້ອງ. ນີ້ບົວກະເຮັດແລ້ວ ໂຕນີ້ໂຕເຮັດແລ້ວເນາະ ເຮັດປະຕູບ້ານ. ເຮົາຢູ່ແບບທຳມະຊາດໂລດນີ້. ອັນນີ້ຜັກຄະເດີ ຜັກຕົດກະແມ່ນນີ້ ໃຜເອີ້ນຜັກຕົດ ໃຜເອີ້ນຜັກຄະກະແມ່ນ. ນີ້ພີ່ນ້ອງເອີຍ ໂອ້ ດອກງາມໆເນາະ. ອັນນີ້ຫຼານຊາຍເພິ່ນເນາະ ຫຼານຊາຍເພິ່ນເຮັດວຽກຄືກັນ ເພິ່ນແບກໄມ້ເນາະ. ນີ້ ອັນນີ້ອ້າຍຄືເກົ່າເຮັດບົວ. ມື້ນີ້ບ່າວຊຽນເຮັດວຽກເນາະ ບໍ່ໄດ້ ນີ້ເນາະ ການຮັບຈ້າງເນາະ ການເຮັດວຽກ ສົມບູນພີ່ນ້ອງເອີຍ. ກະກັບບັນຍາກາດມື້ນີ້ກະມີແດດອອກພີ່ນ້ອງ ແດດອອກແຮງ ຮ້ອນແຮງ. ການເຮັດວຽກສົມບູນນຳກັນເດີ ມາຊ່ອຍນຳກັນເດີ. ນີ້ເນາະ. ນີ້ ໃສ່ນ້ຳ ສົມບູນແບບໃສ່ລໍ້ເລີຍເນາະ. ນີ້ໃສ່ອີກນ້ຳ ສົມແບບໜຽວໆໂລດພີ່ນ້ອງ. ສົມໂຕນີ້ເນາະ ໂຕນີ້ແມ່ນເຮົາສົມ ເຮົາຊິເຮັດບົວເນາະ ໄດ້ສົມໃສ່ລໍ້. ແມ່ນເນາະ ອ້າຍນີ້ອະທິບາຍໄດ້ຄືກັນ ພາສາລາວ. ໃສ່ລໍ້ນີ້ ສົມຫຼາຍກໍບໍ່ໄດ້ ເຮັດບົວມັນກໍຊ່ຳນີ້ແຫຼະ. ນີ້ພີ່ນ້ອງ ອັນນີ້ໜໍ່ໄມ້ໄຜ່ເນາະ ອັນນີ້ໜໍ່ໄມ້ປູກເອງນີ້ພີ່ນ້ອງ ງາມໆໂລດ ມັນປົ່ງຍາມຝົນຕົກນີ້ແຫຼະພີ່ນ້ອງນີ້. ນີ້ພີ່ນ້ອງເອີຍ ມີແຕ່ໂຕດຽວເນາະ ມັນອອກບໍ່ຫຼາຍ ຝົນຕົກບໍ່ຫຼາຍກໍມັນອອກບໍ່ຫຼາຍ ຄັນຝົນຕົກ. ອັນນີ້ແກງໜໍ່ໄມ້ ນີ້ແຊບໄດ໋ພີ່ນ້ອງ ແກງໜໍ່ໄມ້ ແບບເຮົາເຮັດຂະເບືອນະ ແຊບ. ນີ້ ບ່າວຊຽນມາຣີວິວໝົດເນາະ. ນີ້ພວກຊ່າງເນາະ ສາມຄົນພວກຊ່າງ. ພຸ້ນຫົວໜ້າຢູ່ເທິງ ຫົວໜ້າ ນ້ອງເປັນນັກເບິ່ງ ຫົວໜ້ານີ້ເຮັດ ຊ່າງໄດ້ຊ່າງດີເນາະ ຊ່າງໄດ້ຊ່າງດີ ຊ່າງສະໝວຍ ກັບຊ່າງຕະໂອຍ. ໃຜມີງານແຕ່ງບົວກະໃຫ້ເພິ່ນຮັບກໍໄດ້ເນາະນີ້ FC ທີ່ຢູ່ເມືອງຕາໂອ້ຍເຮົາເນາະ ຫຼືວ່າຢູ່ເມືອງສະໝວຍ ຫຼືວ່າແຂວງສາລະວັນ. ນີ້ກັບທີມງານເນາະ.